ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 156 ການແຕ່ງດອງລະຫວ່າງພົນລະເມືອງລາວດ້ວຍກັນຢູ່ຕ່າງປະເທດນະ. ລັດຮັບຮູ້ການແຕ່ງດອງລະຫວ່າງພົນລະເມືອງລາວດ້ວຍກັນຢູ່ຕ່າງປະເທດທີ່ເຮັດຂຶ້ນໂດຍສອດຄ່ອງກັບກົດໝາຍຂອງ ສປປ ລາວ. ສຳລັບການຈົດທະບຽນການແຕ່ງດອງລະຫວ່າງພົນລະເມືອງລາວດ້ວຍກັນຢູ່ຕ່າງປະເທດ ໃຫ້ດຳເນີນຢູ່ໜ່ວຍງານທະບຽນຄອບຄົວສຳນັກງານຜູ້ຕາງໜ້າຂອງ ສປປ ລາວ ຢູ່ຕ່າງປະເທດ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍທະບຽນຄອບຄົວເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 156 ເນາະ ທີ່ໄດ້ກຳນົດກ່ຽວກັບການແຕ່ງດອງລະຫວ່າງພົນລະເມືອງລາວ ກໍຄືສັງຄົມລາວທີ່ອາໄສຢູ່ໃນຕ່າງປະເທດ. ແລ້ວຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດເງື່ອນໄຂການຈົດທະບຽນ, ພິທີແຕ່ງງານ ແລະ ວິທີການກ່ອນການແຕ່ງດອງລະຫວ່າງພົນລະເມືອງລາວດ້ວຍກັນຢູ່ຕ່າງປະເທດເນາະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະຕໍ່ມາຕົວຢ່າງ ກ ແລະ ຂ ເປັນຄົນລາວໄປເຮັດວຽກຢູ່ປະເທດ ຄ. ກໍລະນີນີ້ ກ ແລະ ຂ ສາມາດໄປຈົດທະບຽນແຕ່ງດອງນຳກັນຢູ່ກົງສຸນລາວປະຈຳປະເທດ ຄ. ຖືວ່າ ກ ແລະ ຂ ໄດ້ຈົດທະບຽນການແຕ່ງດອງຖືກຕ້ອງຕາມກົດໝາຍຄອບຄົວຂອງ ສປປ ລາວເນາະ. ໂຕນີ້ຖືວ່າເປັນຕົວຢ່າງນະ ປະກອບໃສ່ມາດຕາ 156 ເນາະ. ສະນັ້ນການເຜີຍແຜ່ມາດຕາ 156 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.